ບັນຍາກາດເຮືອນສາວແດງນີ້ຮູ້ສຶກວ່າສະອາດງາມຕາ ພໍ່ແມ່ພີ່ນ້ອງ ມາເທື່ອໃດກໍຮູ້ສຶກວ່າສະອາດເນາະ. ມາເທື່ອນີ້ປ່ຽນແປງໄປຫຼາຍ ກໍຄືເຕົາເພິ່ນໝຸ່ນແລ້ວ ພໍ່ແມ່ພີ່ນ້ອງເນາະ. ເພິ່ນຊິມີແນວເຜົາຖ່ານຢູ່ບໍ່ ບັດນີ້ເຕົາໝຸ່ນແລ້ວເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຢູ່ທາງປະເທດໄທ ແລະ ຢູ່ຕ່າງປະເທດເນາະ ພີ່ນ້ອງເນາະ. ຍິນດີຕ້ອນຮັບທຸກຄົນເດີພີ່ນ້ອງ ເຂົ້າສູ່ຊ່ອງຢູທູບບ່າວບ່າງ ພໍ່ແມ່ພີ່ນ້ອງ ເຟສບຸກກັບບ່າວບ່າງຜູ້ໄທເນາະ. ຢ່າລືມເຂົ້າໄປຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບ່າງ ໄດ້ຖ່າຍທອດວິຖີຊີວິດ ແລະ ຖ່າຍຄລິບວິດີໂອໃຫ້ FC ໄດ້ເຫັນໄດ້ຊົມເນາະ. ມື້ນີ້ທາງບ່າວບ່າງກໍໄດ້ເຂົ້າມາທີ່ເຮືອນສາວແດງເດີພີ່ນ້ອງເດີ. ໄປ ພໍດີເລີຍພໍ່ແມ່ພີ່ນ້ອງ ພໍດີເພິ່ນກໍຍ່າງມາເບິ່ງຮົ້ວເບິ່ງສວນ ປູ້ນ ນ້ອງຄຳເຕັມບໍເນາະ ເພິ່ນຢູ່ເທິງພຸ້ນເດ້ທຸກຄົນ. ສຳບາຍດີ ປາຕິໂທ. ໂດຍ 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 ສາວແດງເບິ່ງສວນ. ໂອ້ ສົມສວນ ອັນ ສົມກົກມະເຂືອງາມເນາະ ຂຽວກຸ້ມເລີຍມະເຂືອເຈົ້ານີ້. ເອົາເພິ່ນເລີເຊີອັນນີ້ນະ ໃສ່ຝຸ່ນ. ບໍ່ໄດ້ຫົດ. ຂອງເຈົ້າມີໄດ້ຫົດຫຍັງຊ້ຳນີ້. ດຽວເຮືອສາວລອຍມາເຫັນຂອງເຈົ້າເດ້ເນາະ. ຂອງເພິ່ນລະຫົດຄູ່ມື້ ໄມ່ໄດ້ຍາວ ຢູ່ໃນຂໍ້ມືໜຶ່ງສ່ຳເກົ່າ. ຈັກເພິ່ນເຊີເພິ່ນເລີ ຈັກເພິ່ນເຊີຝຸ່ນບໍ່ ຫຼືວ່າເພິ່ນເຊີຫຍັງແຫຼະ. ໝູຕຸ້ຍເພິ່ນກະນອນເສີຍນະທຸກຄົນ. ໂອ້ ຖ່ານເພິ່ນນີ້ເຈາະແລ້ວເນາະ. ເພິ່ນເຈາະເຕົາຖ່ານພີ່ນ້ອງ. ເບິ່ງ ເບິ່ງ ໄປເບິ່ງກ່ອນ ເພິ່ນຊິໄດ້ຈັກສອບອັນນີ້ນັ້ນ. ເພິ່ນເຈາະເຕົາຖ່ານຮຽບຮ້ອຍແລ້ວເດ້. ນີ້ທຸກຄົນ ເຕົາຖ່ານ ໃຜຢາກໄດ້ເດ້ນີ້ນະ FC ຢູ່ໄທມີຈະໄດ້ບໍ່ນີ້? ຖ່ານເອົາເບີດັງນີ້ທຸກຄົນ. ສອງ ສີ່ ຫ້າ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  10 20 30 40 40 ສອບ ພີ່ນ້ອງ. ປາຕິໂທເນາະ 40 ສອບກໍຖືວ່າຫຼາຍເຕີບຢູ່ເດ້ພີ່ນ້ອງເນາະ. ໝູເພິ່ນນີ້ແມ່ນຊິອອກແລ້ວໄປຈັກອັນນີ້. ອຸດ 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 ໂອ້ຍ ໝູເຈົ້າຊິອອກແລ້ວບໍ່ນາງນີ້? ມັນຊິອອກລູກແລ້ວ ຮະ? ຢ່າວ່າມັນຊິໄດ້ລູກແລ້ວແມ່ນຈັກ. ແມ່ນນະ ມັນຄືຕຸ້ຍແທ້ນີ້ ນີ້. ເອີຍ ອຸດ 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 ອຸດ. ໂອ້ຍ ບໍ່ຕີງຊ້ຳ ຄັນບໍ່ແມ່ນເຈົ້າຂອງມັນເນາະ. ລອງເອີ້ນດູ ເຈົ້າຂອງມັນຕີງແມ່ນຈັກ. ຕຸ້ຍ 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 ນີ້. ໂອ້ ໂອ້ ມັນໄດ້ຍິນສຽງເຈົ້າເດ້ຫະ. ພຸ້ນ ຫຼານນ້ອຍເພິ່ນເອີ້ນນີ້ ມັນກໍລຸກເລີຍທຸກຄົນ. ມື້ນັ້ນວ່າເພິ່ນຊິບອກເລກເນາະ ວ່າຈະມາເອົາເລກໂຕອື່ນ ຈົນໄມ່ໄດ້ມາເຄີກັນເລີຍ. ສຽງເພິ່ນລະເນາະ ແຊດຊາດ ແຊດຊາດຫັ້ນນະ. ໄປ ໄປເບິ່ງນຳກັນກ່ອນທຸກຄົນ. ເພິ່ນເຮັດອີ່ຫຍັງ ເບິ່ງກ່ອນເດີ. ດຽວມາຖ່າຍຄລິບໃຫ້ເບິ່ງກ່ອນທຸກຄົນ. ໂອ້ ສຽງເພິ່ນເລີດແຊດໆຢູ່ທາງພີ້. ໂອ້ ລ້າງຫ້ອງນ້ຳເນາະ. ໂອ້ ສຸດຍອດ ສຸດຍອດ. ເອົາ ສະບາຍດີ. ໂດຍ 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 ລ້າງຫ້ອງນ້ຳ ພໍ່ແມ່ພີ່ນ້ອງ. ມັນເປື້ອນເດ້. ມັນເປື້ອນເນາະ. ເພາະຂີ້ຝຸ່ນນີ້ ມັນຫຼາຍເທື່ອສະສົມແຕ່ມັນ ຈະນຳໄປແຮງຊິຫຼາຍຂຶ້ນເລື້ອຍໆເນາະ. ນ້ຳມັນເໝັນ. ໂອ້ ທາງນັ້ນກໍມີປ່ອງຄືກັນບໍ່ຫະ? ເຈາະເອງໂຕນີ້. ໂອ້ ເຈາະແບບ ຄືວ່າເຂົາເຮັດນັ້ນ ເຂົາບໍ່ເຈາະທາງນັ້ນເນາະ. ເຈາະບັດນີ້ເຂົາເຮັດບໍ່ ມັນບໍ່ໄຫຼ ທາງນີ້ສູງ ທາງນີ້ເນາະ. ທາງນັ້ນຕ່ຳ ຄືອັນນີ້ ມັນສູງ ທາງນີ້ກໍຕ່ຳ ທາງນັ້ນກໍຕ່ຳ. ມັນເລີຍບໍ່ໄຫຼເນາະ. ນັ້ນມັນບໍ່ໄຫຼ ມັນທາງ ແມ່ນແລ້ວ ເພິ່ນກໍເຈາະນ້ຳອອກເນາະ. ເພິ່ນ ເຂົາເຮັດເພື່ອເດ້. ສະແດງວ່າອັນເຈົ້າທຸບແລ້ວເຕົາເຈົ້າຫະ? ບໍ່ແມ່ນທຸບ ມັນ ເປັນຫຼືເຈົ້າ? ມັນໄໝ້ລະ. ຄືມັນໝົດສະພາບແລ້ວເນາະ. ວ່າແລ້ວກໍດິນມັນໝົດຄຸນນະພາບເນາະ. ຄຸນນະພາບແລ້ວເດ້. ເຮັດແນວໃດກໍມັນບໍ່ຢູ່ດອກ. ຄືວ່າໄປໃສ່ໄມ້ຂອງແທ້ອີກ ໂອ້ຍ ບໍ່ແພ້ມັນເນາະ. ເຈົ້າເຮັດແນວໃດກໍບໍ່ແພ້. ໄຄຢູ່ ເຈົ້າຍັງວ່າບໍ່ໄດ້ອັນຢູ່ໃກ້ມັນເນາະ. ໂອ້ ຍັງດີຢູ່ພໍ່ແມ່ພີ່ນ້ອງ ເຫັນຂ່າວຫຼາຍຂ່າວຢູ່ເດ້ ອັນຈົກເຕົາແລ້ວມັນບຸບເຊື່ອຫາ ກະຊິແບບວ່າມັນໝົດຄຸນນະພາບໄປແລ້ວເນາະ. ນີ້ມັນບໍ່ໄດ້ລະເບີດດອກ ສຸດວ່າມັນໝົດຄຸນນະພາບແລ້ວ ມັນລົ້ມລົງເອງເນາະ. ມັນຄ່ອຍໄໝ້ໄປໄໝ້ໄປ. ຄັນແບບເຈົ້າຊິຂຸດ ເຈົ້າກະ ຂຸດບ່ອນເກົ່າ. ເຈົ້າຊິຂຸດຊິປຸກກະປຸກບໍ່ໄດ້ ມັນ ຕ້ອງເອົາບ່ອນໃໝ່ບໍ່? ດິນມັນໜຽວແລ້ວມັນນີ້. ດິນຊາຍນັ້ນເດ້. ເອີໆ ຕ້ອງເຮັດບ່ອນໃໝ່ອີກແມ່ນບໍ່? ເອີ ເຮັດບ່ອນໃໝ່ອີກ. ໂອ້ ໂດຍໆໆໆ ເອົ້າ ໄດ້ເຮັດບ່ອນໃໝ່ອີກ. ໂດຍໆ ເອົ້າ ເພິ່ນລ້າງຫ້ອງນ້ຳ ອັນນີ້ຫາກະແລ້ວ ຂຸດລັກຫົວ. ໂອ້ ຂຸດລັກຫົວ. ເອີ ແລ້ວລະບໍ່ ທາງໜ້ານະ? ໂດຍ. ເອີ ເພິ່ນເຮັດ ກຳລັງຊິຂຸດໄປທາງນ້ຳນະ ນ້ຳສ້າງ. ໂອ້ ຊິຕໍ່ໄປທາງພຸ້ນອີກ. ເອີ ຕໍ່ແລ້ວ ມາດິນເຂົາ ດິນຊື່ນັ້ນແຫຼະ. ເອີ ຕາມກຳນົດດິນນັ້ນແຫຼະ. ຊິອ້ອມດິນເຈົ້າຂອງໄວ້ເລີຍເນາະ. ຊິອ້ອມເລີຍ. ອ້ອມກໍຍັງບໍ່ໄດ້ລົງນະ. ເອີ ນີ້ເດ້ທຸກຄົນ ດິນກໍດິນແຂກນີ້ເດ້ ດິນນະ. ເອີ ແມ່ນເດ້. ບ້ານນ້ອງສາຍຟ້ານັ້ນ ຖ້າຕີຂຶ້ນມາປະມານນີ້ນີ້ ໂອເຄທຸກຄົນເນາະ ກໍຊິຕີໄມ້ແບບນີ້ແຫຼະຂຶ້ນມາ. ຫາກໍຮອດ. ອັນນີ້ ບ່າວແຕງ ອັນນີ້ເຂົາເທຄານບໍ່ນີ້? ໂດຍ. ໂອ້ ເຂົາເທຄານ ເອີ ເດ້ໆໆ ເຫັນຢູ່ທຸກຄົນ ເຂົາເທຄານນ້ອຍເນາະ. ໂດຍ. ເພິ່ນກໍ່ຂຶ້ນມາປະມານດິນບລັອກ ໜຶ່ງ ເບິ່ງກ່ອນເດີ ໜຶ່ງ ສອງ ຫ້າກ້ອນ ສາມ ສີ່ ຫ້າ ຫ້າກ້ອນ ຫ້າກ້ອນ ແລ້ວເພິ່ນເອົາໄມ້ອັນນີ້ມາແປະເຊີ. ເອີ ເອີ ເພິ່ນເທຄານກ່ອນເນາະ ໜ້າ 10 ນະ. ເທຄານປຶບ ແລ້ວເອົາໄມ້ໜ້າ 10 ມາໃສ່. ເອີ ເອີ ແລ້ວເອົາໄມ້ອັນນີ້ມາໃສ່ອີກ. ເອົາໄມ້ອັນນີ້ມາຕີໃສ່ທາງນອກ ແລ້ວກະເປັນຄັນຂຶ້ນມາທຸກຄົນ. ທາງໄມ້ຂ້າງນອກກະມັນມີຄານແລ້ວ ທາງໜ້າ. ໂອ້ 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 ເນາະ ຊິປະມານນີ້ເດີທຸກຄົນເນາະ. ອັນນີ້ຄືເຮືອນຄົວນາບ່າວແຕງ ອັນນີ້ເນາະ. ນີ້ ນີ້ກ່ອນ ຊົງມັນກະຊິແບບນີ້ນະ. ຊົງແບບນີ້ເດີທຸກຄົນ ກະສວຍງາມເນາະທຸກຄົນເນາະ ພໍ່ແມ່ພີ່ນ້ອງ FC ເນາະ ທີ່ມາຮັບຊົມ ແລະ ຕິດຕາມເບິ່ງເນາະ. ບ່າວບັ້ງເຮົາມາມື້ນີ້ກະເຫັນເພິ່ນເຮັດວຽກເຮັດງານ ບ່າວບັ້ງກະດີໃຈ ພໍ່ແມ່ພີ່ນ້ອງ ກະຄືຊິ FC ກະໜ້າຈະດີໃຈຄືກັນນັ້ນແຫຼະ ເພາະວ່າໄດ້ເຫັນເນາະ ໄດ້ເຫັນຄອບຄົວໄທເພິ່ນນີ້ມີຄວາມຂະຫຍັນ ມີຄວາມຢາກເຮັດ ຢາກໃຫ້ມັນໄດ້ຫຼາຍກວ່າເກົ່າ ໃຫ້ມັນມີກວ່າເກົ່ານະທຸກຄົນ. ບ່າວບັ້ງກະດີໃຈເນາະ. ອັນນີ້ເຄື່ອງປູກຂອງຝັງເພິ່ນກະ ໂອ້ ແຕ່ວ່າແປກຢ່າງໜຶ່ງກໍຄື ຄັນເຮົາເອົານ້ຳບາດານຫົດ ໃບມັນຢາກເຫຼືອງທຸກຄົນເອີຍ ໃບມັນຢາກເປັນຂີ້ເກືອຕິດນັ້ນນະທຸກຄົນເນາະ. ດິນຊົງດິນຊາຍເພິ່ນນີ້ເຫັນບໍ່? ມາແລ້ວເພິ່ນກໍຊິເກັບຊິມ້ຽນໃໝ່ເດ້ນີ້ທຸກຄົນ. ຊິປະມານນີ້ແຫຼະທຸກຄົນເອີຍເນາະ. ບ່າວບັ້ງກໍມາຖ່າຍໃຫ້ FC ໄດ້ເບິ່ງໄດ້ເຫັນນຳກັນເນາະ. ອັນນີ້ຄືເຮືອນຄົວສາວແດງເນາະ. ມັນໄຫຼໄປໃສ່ຕົ້ນໝາກມ່ວງ ໄດ້ນ້ຳນຳອີກເນາະ. ເອີ ມັນກະຊຸ່ມຕົວນັ້ນອີກ ບໍ່ເປັນອັນຖິ້ມ ພໍ່ແມ່ພີ່ນ້ອງ ໄຫຼຈາກຫ້ອງນ້ຳລົງໄປຫັ້ນ ໄຫຼໄປໃສ່ເຄື່ອງປູກອີກ. ນີ້ ຕ່ຳໆລົງໜ້ອຍໜຶ່ງ ພໍດີ ເອີ ພໍດີມັນໄຫຼມາເລີຍເນາະ. ກະຊິຂຸດແບບວ່າໃຫ້ມັນເລິກໆທາງນີ້ກໍໄດ້ເນາະ. ເອີ ບ່າວລາວເພິ່ນກໍເຮົາມາຢູ່ບໍ່? ໂດຍ. ເອີ ອ້າຍເພິ່ນກໍມາຢູ່ໄດ໋ທຸກຄົນເອີຍ ດີໃຈ ອ້າຍເພິ່ນກໍມາຫາທາງຄອບຄົວເພິ່ນຢູ່ ພໍ່ແມ່ພີ່ນ້ອງ. ສຽນເນາະນີ້. ແມ່ນຫັກແລ້ວບໍ່? ສຽນຕົວຫັກ. ເອີ ນີ້ແຫຼະ ຂຸດ ເຊາະໆໄປອີກເນາະ. ໃຫ້ມັນນ້ຳໄຫຼທຸກຄົນເອີຍ. ໂອ້ ດີເດ້. ນີ້ມັນ ໄຫຼແຕ່ຕົວນີ້ໄປ ຖືກກົກໄມ້ອີກບາດນີ້. ໂອ້ຍ ກົກໄມ້ກໍດີໃຈແຫຼະ. ເອີ ມັນໃກ້ກັບຝຸ່ນ ໃກ້ກັບອັນນ້ຳເດ້ທຸກຄົນ ມັນຊຸ່ມ. ນີ້ ກຳລັງຂຸດຢູ່ທຸກຄົນເອີຍ. ນີ້ ນ້ຳມັນກໍໄຫຼລົງມາເລີຍເນາະ. ອັນນີ້ນ້ຳບໍ່ຫຼາຍ ສົມມຸດເຮົາອາບຫຼາຍໆນະ ມັນໄຫຼຫຼາຍເບິດ. ໂອ້ ບັດຕອນອາບກໍອາບຢູ່ນີ້ບໍ່ ຫຼືອາບ? ໂອ້ ນ້ຳເຕັມໝົດເລີຍ. ຕັກມາໃສ່ແລ້ວເນາະ. ແຕ່ເພິ່ນກໍຫິ້ວມາໃສ່ແຫຼະທຸກຄົນເອີຍ. ເອີ ມັນຄ້າງຢູ່ພຸ້ນບໍ່ຈັກ. ເອີ ມັນຄ້າງຢູ່ພຸ້ນ. ໄຫຼລະ ໄຫຼສະດວກສະບາຍມາໂລດເນາະ. ທາງບ້ານບ່າວມິກກໍກຳລັງຊິເຮັດອັນຫ້ອງນ້ຳ. ໂດຍ. ເອີ ທາງນີ້ເພິ່ນກຳລັງອັນ ອະນາໄມ ຂຸດອະນາໄມຢູ່ ພໍ່ແມ່ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນ. ເອົາ ຊິໄດ້ສ່ຳນີ້ແຫຼະທຸກຄົນ. ນີ້ໆ ອັນນັ້ນຕິດແນ່ຕິ ບໍ່ແຕງ ອັນນັ້ນອັດໄວ້ຢູ່ ຂີ້ເຫຍື້ອອັດຫູມັນເດ້. ຢ້ຽມມັນເດ້. ພະຍາຍາມມາຢູ່ໃນນີ້ ໃຫ້ມັນຮອດ ເນາະ ໃຫ້ມັນຮອດກົກມະມ່ວງ ຈັ່ງຊິໄດ້ຝຸ່ນນຳກັນແດ່. ເອົາ ສ່ຳນີ້ແຫຼະທຸກຄົນເອີຍເນາະ ອຳລາວາຈາກລ່ຳລາທຸກຄົນ FC ພໍ່ແມ່ພີ່ນ້ອງເບິດທຸກຄົນ. ສະບາຍດີເດີ ສາວແດງເດີ ອຳລາພາຈາກ ມາຢ້ຽມມາຢາມມາຈອບ ເຫິງໆ ຈະໄດ້ມາຈອບ ພໍ່ແມ່ພີ່ນ້ອງເອີຍ. ຄຳຕາ ບຸນມີບຸນເພັງ ພໍ່ແມ່ພີ່ນ້ອງເອີຍ. ໄປ ວິດີໂອໜ້າພໍ້ກັນໃໝ່ FC ທຸກຄົນເນາະ ມາກັບບ່າວນົງຄືເກົ່າ ກໍຊິໄດ້ແລ່ນລົງໄປເວ້ຢູ່ພຸ້ນ ແກ້ງເກາະພຸ້ນນະ ທາງຍາວເຂົ້າໄກເນາະ ບ່າວນົງເນາະ. ມື້ນີ້ເຮົາຊິໄດ້ເດີນທາງໄປພຸ້ນເດ້ ພໍ່ແມ່ພີ່ນ້ອງ. ທາງບ່າວນົງເດ້ ແລ້ວລະບໍ່ ທາງບ່າວນົງ? ສະບາຍດີ. ໂດຍ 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 ມານຳກັນຄືເກົ່າ ພໍ່ແມ່ພີ່ນ້ອງເນາະ ມາຢ້ຽມຢາມຖາມຂ່າວເພິ່ນເນາະ. ແມ່ນ. ເພິ່ນກໍຢູ່ດີມີແຮງຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເນາະ ເອົາ ລໍຕິດຕາມ EP ຕໍ່ໄປ ຫຼືວ່າວິດີໂອຕໍ່ໄປ ວ່າເຮົາຊິໄປໃສແດ່ ວ່າຊິໄປຮອດສາຍຟ້າບໍ່ມື້ນີ້ ຫຼືວ່າຈັ່ງໃດ ຕິດຕາມເບິ່ງພີ່ນ້ອງເອີຍ.